ສົ່ງວິດີໂອ ສົ່ງໄຟລ໌ວິດີໂອໃຫ້ກັບບຸກຄົນທີ່ເຮົາຢາກສົ່ງເນາະ. ກະວ່າແມ່ມກະຊິມາແນະນຳຕົວນີ້ທີ່ແມ່ມໃຊ້ ຄືຕົວນີ້ໂອເຄ ໃຊ້ດີຫຼາຍ ກະຄື WeTransfer ກະງ່າຍໆກັນເລີຍ ພິມເຂົ້າໄປເນາະ www.wetransfer.com ໂອເຄ. ໂອເຄ ຕົວນີ້ແລ້ວ Take Me Free ເນາະ ເອົາຕົວ Take Me Free ນີ້ແຫຼະ. ໂອເຄ ຕົວນີ້ກໍຄືຕົວທີ່ແມ່ມເຄີຍສົ່ງມາກ່ອນເນາະ ຕົວນີ້ເນາະ ກໍຄືເນີ້ຍ ເຮົາແອັດໄຟລ໌ເຂົ້ານີ້ເນາະ ແອັດໄຟລ໌ ແອັດວິດີໂອທີ່ວ່າເຮົາຢາກຈະສົ່ງຫັ້ນນະ. ກໍເຂົ້າໄປແອັດເອົາເນາະ ເຂົ້າໄປແອັດເອົາວ່າເຮົາຊິເອົາໄຟລ໌ໃດທີ່ເຮົາເຊບຢູ່ໃນຄອມພິວເຕີຂອງເຮົາ ກໍຄືຕົວຢ່າງ ລອງຕົວນີ້ລະກັນເນາະ. ໂອເຄ open file ແລ້ວມັນກໍຈະມີ email to ຢູ່ນີ້ ເຮົາກໍຂຽນອີເມວຜູ້ທີ່ເຮົາຈະສົ່ງໃຫ້ເນາະ. ຕົວຢ່າງວ່າແມ່ມຈະສົ່ງໃຫ້ຕົວເອງນີ້ແຫຼະ ແມ່ມນີ້ ຄິມນີ້. @gmail.com ໂອເຄ ແລ້ວກໍເຮົາກໍຂຽນວ່າ ອີ່ຫຍັງ ຕົວນີ້ໃສ່ ຂຽນໃສ່ບຸກຄົນ Liam please see attached file ອີ່ຫຍັງກໍວ່າໄປເນາະ ແລ້ວກໍ transfer ເລີຍເຈົ້າ ແລ້ວກໍລໍໃຫ້ມັນຮອດ 100%. ໂອເຄ ຄັນຖ້າວ່າມັກວິດີໂອຂອງແມ່ມເນາະ ກະກົດຕິດຕາມ ກົດ Subscribe ແມ່ມແດ່ເດີ ຖ້າຄິດວ່າວິດີໂອນີ້ມີປະໂຫຍດກັບເຈົ້າເນາະ. ນີ້ ມັນກໍໄດ້ແລ້ວເນາະ ນະ you're done ເນາະ Download email has been sent. ໂອເຄ ທີນີ້ກໍມີແຕ່ວ່າໃຫ້ບຸກຄົນທີ່ເຮົາສົ່ງໄປໃຫ້ຫັ້ນດາວໂຫຼດເນາະ. ຄັນຖ້າວ່າລາວໂຫຼດ WeTransfer ມັນກໍຈະແຈ້ງຂຶ້ນວ່າ ອັນນ່າ ບຸກຄົນນັ້ນໄດ້ດາວໂຫຼດວິດີໂອຂອງທ່ານຮຽບຮ້ອຍແລ້ວ ມັນກໍຈະແຈ້ງໃຫ້ເຮົາຮູ້.